ໄດ້ມີການເປີດກອງປະຊຸມໃຫຍ່ສະໄໝສາມັນຄັ້ງທີ 1 ຂອງຄະນະກຳມະການຄຸ້ມຄອງນ້ຳແຫ່ງຊາດ, ເຊິ່ງຈັດຂຶ້ນໃນວັນທີ 25 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ, ປະທານຄະນະກຳມະການຄຸ້ມຄອງນ້ຳແຫ່ງຊາດ. ໃນກອງປະຊຸມ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງນ້ຳແຫ່ງຊາດ ໄດ້ກ່າວວ່າ, ໃນກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີກ່ຽວກັບບົດບາດ ແລະ ໜ້າທີ່ຂອງພາກສ່ວນຕ່າງໆ ພາຍໃຕ້ດຳລັດວ່າດ້ວຍຄະນະກຳມະການຄຸ້ມຄອງນ້ຳແຫ່ງຊາດ, ພ້ອມທັງທົບທວນຜົນການດຳເນີນງານການຄຸ້ມຄອງນ້ຳ ແລະ ຊັບພະຍາກອນນ້ຳໄລຍະທີ່ຜ່ານມາ, ລວມທັງການຕ້ານຖ້ວມ ແລະ ຕ້ານແລ້ງ. ພ້ອມດຽວກັນນັ້ນ, ຍັງໄດ້ຮ່ວມກັນປຶກສາຫາລືແຜນການໃນອະນາຄົດ, ໂດຍເນັ້ນໜັກໃນການກະກຽມຮັບມືກັບໄພນ້ຳຖ້ວມໃນລະດູຝົນຂອງປີນີ້, ໂດຍສຸມໃສ່ໃນການຈັດຕັ້ງປະຕິບັດແຜນປະຈຳປີ 2026 ຢ່າງເຂັ້ມງວດ, ເປັນຕົ້ນແມ່ນການຄຸ້ມຄອງນ້ຳໜ້າເຂື່ອນ, ການກັກເກັບ ແລະ ການປ່ອຍນ້ຳໃຫ້ເໝາະສົມ, ເພື່ອເປັນການປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ໂດຍສະເພາະແມ່ນຄາດຄະເນສະພາບອາກາດ ແລະ ລະດັບນ້ຳຢ່າງທັນເວລາ, ພັດທະນາລະບົບເຕືອນໄພ, ຂະຫຍາຍເຄືອຂ່າຍສະຖານີອຸຕຸນິຍົມ ແລະ ອຸທົກກະສາດ, ພ້ອມທັງສ້າງຄວາມຮູ້ ແລະ ປູກຈິດສຳນຶກໃຫ້ແກ່ປະຊາຊົນໃນການຮັບມືກັບໄພພິບັດ. ນອກຈາກນັ້ນ, ກໍຕ້ອງເອົາໃຈໃສ່ຕໍ່ການບຳລຸງຮັກສາ, ກວດກາໂຄງສ້າງພື້ນຖານດ້ານນ້ຳ ເຊັ່ນ ເຂື່ອນ, ລະບົບລະບາຍນ້ຳ ແລະ ຄູກັນນ້ຳໃຫ້ມີຄວາມປອດໄພ ແລະ ພ້ອມກັນນຳໃຊ້ໃນທຸກສະພາບການ.